ປາຫຼາຍ ຂາຍບັດນີ້. ປາອີກ ມັນຈະໄປຂາຍເຫີ. ຂາຍເຫີ ປາລອງປາລັດໄປຊັ້ນແຫຼະ ແລ້ວເຈົ້າໂຕ ເຂົາຊື້ລາຄາດີຢູ່ ໂຕ 4-5 ພັນ. ໜັກຫຼາຍແລ້ວ ອັນນີ້ໜັກ 3 ບາດ. ເຮົາຫໍ່ແລ້ວເນາະ. ເອີ ອັນນີ້ປະມານ 47 ພັນ ແລ້ວກໍອັນໂຕເກົ່ານັ້ນປະມານ 2 ແສນນີ້ແຫຼະ. ມື້ໃດເຂົາຊິໄປເອົາ? ກໍເຫິງຢູ່ ເພາະວ່າລຸ້ນດີນີ້ ຄັນຊິໄປເອົານີ້ ຫາມີແຖວເຮົາ. ແຈ້ງຢູ່ວ່າເຮົາຊິໄປເອົານະ. ແຈ້ງ ແຈ້ງຢູ່ກັບພຸ້ນນະ ສົ່ງເປືອຍພຸ້ນ ເຂົາໄປເອົາຄືນັ້ນ ແລ້ວມື້ໃດຊັ້ນເຂົາຊິໄປເອົາຂອງເຂົາ? ຄືເຂົາເອົາກ່ອນຊະຊຸດນີ້ ຊຸດໜ້າໄປລຳຢູ່ພາກເໜືອກໍຍັງເອົາກໍໄດ້. ເອີ. ໄປຖາມແມ່ ຍ່ຽວກັນມື້ໜຶ່ງນະ. ໂອ້ ໄວເລີຍເດ້. ເອີ ເອີ. ໄວແດ່ແມ່ ເທົ່າຂີ້ນຳໝໍ. ເຮີ້ຍ ມື້ນີ້ໄວ. ແມ່ນເລີຍເຖົ້າ. ແມ່ນເຫຼັກແຜ່ນເຢີະໆ ເຖົ້າລະບໍ່ ລ່າມເຫຼັກແຖວນີ້. ໂອ້ຍ ຢູ່ກັບມືກັນກໍຍັງມີ. ແມ່ນເຖົ້າ ເຫຼັກ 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 ລວຍປານນີ້ລະເຮົາ. ໄປຊອກຄົນມາຂຸດໄປ ໄປ ໄປ ໄປ. ໂອ້ ເຂົາຍາຕະການຕັ້ງຫຼໍ່ຄືອ້າຍເວີຍ. ໂອ້ ເບິ່ງພຸ້ນ ງາມອີ່ຫຼີເວີຍ. ເຫັນບໍ່? ນີ້ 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 ເຫັນບໍ່? ມາເບິ່ງດູ. ໂຫ ມັນບໍ່ແມ່ນແລ້ວອັນນີ້ນະ. ຫຶ? ມັນບໍ່ແມ່ນ ບໍ່ແມ່ນເລີຍມື້ລະ. ອໍ ສູມາພີ້ກ່ອນ ກູຊິເວົ້າຫຍັງໃຫ້ຟັງຫັ້ນນະ. ຫຼັງຈາກສົງຄາມໂລກຄັ້ງທີ 1 ແລະ ຄັ້ງທີ 2 ມັນອາດຈະມີລະເບີດທີ່ຍັງບໍ່ທັນແຕກຫຼົງເຫຼືອໄວ້ໃນປະເທດລາວຫຼາຍບ່ອນຫຼາຍແຫ່ງ. ເອົ້າ ເຮົາມາຂຸດເຫຼັກ ຊິກ່ຽວຫຍັງກັບສົງຄາມໂລກຄັ້ງທີ 1 ຄັ້ງທີ 2? ໂອ້ ບັກບ້າມຶງເອີຍ. ລະອຽດຫຼາຍຂໍ້ມູນທີ່ໃຫ້ມານີ້ ແຕ່ມັນບໍ່ແມ່ນເວລາຮຽນປະຫວັດສາດ. ນີ້ວຽກເຮົານະ ອັນນີ້ນີ້ ເຫັນບໍ່? ມຶງຟັງກູໃຫ້ຈົບກ່ອນ. ທີ່ກູໝາຍເຖິງຫັ້ນນະ ມັນອາດຈະແມ່ນລະເບີດ. ຮະ? ເຮີ້ຍ ມຶງເວົ້າດີແຫຼະ ມຶງຊິລັກຂຸດຄົນດຽວແມ່ນບໍ່? ເຮີ້ຍ ສູຮູ້ບໍ່ ລະເບີດນະ ມັນມີຢູ່ຫ້າປະເພດ. ມືກໍມີຫ້ານິ້ວ. ປະເພດທີໜຶ່ງໄດ້ແກ່ ມັນຈະມີຢູ່ບົມບີ, ລະເບີດມື, ມິນ, ຫົວລູກປືນໃຫຍ່. ປານນັ້ນວ່າມີຫ້າປະເພດ. ເດ້ ປະເພດທີຫ້ານະ ນັ້ນແຫຼະເຂົາເອີ້ນວ່າບົມທຳລາຍ. ປະມານນັ້ນລະ ຄັນສູຢາກມີລົມຫາຍໃຈຕໍ່ ສູນຳກູເມືອເລີຍ. ຫຼືວ່າຊິແມ່ນຄວາມມັນ? ຂຶ້ນຫາໂທລະສັບໜ່ວຍ 6 ແສນເຮົາກ່ອນ. ກັນກໍຢາກໄດ້ໂທລົດຢູ່. ເອົາໄປ. ຢ່າ ຢ່າ ແມ່ນເລີຍມື ຢ່າຊ້າ. ມັນຊ້າເທົ່າບອກນີ້ລະບໍ່ ແຕກສັບແຕ່ກີ້ແລ້ວນີ້. ເອັດ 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 ເອັດ.